ສະບາຍດີພີ່ນ້ອງ ສຳລັບຄົນລາວເຮັດງານຢູ່ໄທເນາະ, ມື້ນີ້ຂ້ອຍກໍຊິມາເວົ້າເລື່ອງເຮັດພິດຊາໃຫ້ຟັງ. ອັນນີ້ກໍແມ່ນການຕຽມແປ້ງ ຈະມີແມ່ນແປ້ງຂະໜົມປັງກັບແປ້ງອະເນກປະສົງ ສອງຢ່າງປະສົມກັນ ແລ້ວກໍຈະເປັນຢີສແຫ້ງທີ່ຂ້ອຍໃຊ້ນະ ແລ້ວກໍເປັນນ້ຳເປົ່າ. ນ້ຳເປົ່າກໍປະລິມານທີ່ເຮົາຕວງມານັ້ນແຫຼະ ແລ້ວກໍມີເກືອໜ້ອຍໜຶ່ງ ໃສ່ນ້ຳຕານໜຶ່ງຊ້ອນ ແລ້ວກໍນວດໃຫ້ເຂົ້າກັນ. ແຕ່ສຳລັບຂ້ອຍນວດ ຂ້ອຍນວດບໍ່ດົນເນາະ ແລ້ວກໍເວລາພັກຂ້ອຍກໍພັກແຄ່ຊົ່ວໂມງດຽວເອງ ແລ້ວກໍເຮັດກິນໄດ້ເລີຍ. ຕອນນີ້ສຳລັບພັກແລ້ວ ແລ້ວກໍເອົາຂຶ້ນມາເຮັດໜ້າໃສ່ໄດ້ເລີຍ. ຕອນນີ້ຈະເປັນພິດຊາໜ້າເບຄອນກອບ ແຕ່ວ່າແປ້ງແຊບ ແຊບອີ່ຫຼີ. ຕອນນີ້ຢາກໃຫ້ທຸກຄົນລອງເຮັດຊີມ ເຮັດທານກັນລອງເບິ່ງ.